ເນາະ ຕູ້ຄຳໄພ. ແມ່ນ. ຊິໃຫ້ເຈົ້າຕັດສິນໃຈປຸບປັບປຸບປັບ ມັນກໍບໍ່ໄດ້ ມັນກະ ໂອ້ຍ ໃຈມັນຍັງຮັກຢູ່ ເຮັດຈັ່ງໃດ ດີກະເຫັນ ຊົ່ວກະເມຍເຈົ້າຂອງ ດີກະເມຍເຈົ້າຂອງ ເຮັດຈັ່ງໃດຊັ້ນ ແມ່ນລະຫວາ ຂ້ອຍເວົ້າ. ແມ່ນແລ້ວ ບ່າວຈອຍ. ໃຫ້ອະໄພກັນ ແລ້ວກໍຄຸຍກັນ ປຶກສາກັນວ່າຊິປ່ຽນຊິແປງກໍປ່ຽນ ແນວໃດພໍປ່ຽນໄດ້ກໍປ່ຽນ ບໍ່ໄດ້ບອກດອກວ່າ ມື້ນີ້ ມື້ນີ້ໂລດປ່ຽນ ມັນເປັນໄປບໍ່ໄດ້ ຄົນເຮົາມັນຕ້ອງໃຫ້ໂອກາດກັນ. ບາງເທື່ອບາງທີກໍປ່ຽນໄດ້ຢູ່. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍຢູ່ທີ່ຫ້ອງຂອງອ້າຍຈ້ອຍພີ່ນ້ອງເອີຍເນາະ ມາຫາອ້າຍຈ້ອຍກັບເອື້ອຍມົດອີກແລ້ວພີ່ນ້ອງ. ຕິດຕາມພີ່ນ້ອງ ມື້ນີ້ກ່ອນອອກໄປຫາປ້າວອນ ເຮົາກໍໄດ້ແວ່ຫາເອື້ອຍມົດກັບອ້າຍຈ້ອຍກ່ອນພີ່ນ້ອງເອີຍເນາະ ມາຕິດຕາມຂ່າວສະຖານະການດຸເດືອດເລື່ອງຂອງສອງຜົວເມຍວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ຕິດຕາມ ບ່າວໂອລິກໍມີພາລະກິດຢູ່ພີ່ນ້ອງເນາະ ເຮົາກໍຊິໄປເຮັດອັນເຮືອນຄົວຂອງປ້າວອນຫັ້ນລະ ບາດນີ້ໄດ້ເລີ່ມຕົ້ນແລ້ວ ແຕ່ວ່າເຮົາກໍມາຕິດຕາມສະຖານະການເບິ່ງກ່ອນພີ່ນ້ອງເນາະ. ທາງເອື້ອຍມົດກັບອ້າຍຈ້ອຍນີ້ວ່າຊິເອົາແບບໃດຕໍ່ ຄືວ່າເຫັນວ່າເມົາເຫຼົ້າກັນອີກແລ້ວພີ່ນ້ອງເອີຍ ເມົາອີກລະ ເມົາບໍ່ຢາບໍ່ເຊົາວ່າຊັ້ນຊະ ເດືອດຕະຫຼອດເນາະ. ອັນນີ້ກໍໄດ້ ເອົ້າ ໂອເຄພີ່ນ້ອງ ບໍ່ເປັນການເສຍເວລາ ດຽວເຂົ້າໄປຮັບຊົມຮັບເບິ່ງນຳກັນພີ່ນ້ອງເນາະ. ອ້າຍຈ້ອຍ ສຳພາດອ້າຍຈ້ອຍກັນເລີຍປະພີ່ນ້ອງ. ມັນໄດ້ບໍ່ຮູ້ຈັກຫຍັງແຫຼະ ມາລ້ຽງໄວ້ບໍ່ຖືກັບລູກ ບັດຢາກໃຫ້ຄວາມສຸກພໍ່ນີ້ ຊິຕັດສິນໃຈວ່າ ບໍ່ໃຫ້ພໍ່ເອົາ ບັດພໍ່ກໍມັກຢູ່ ເຮັດແນວໃດ ມັນຢູ່ທີ່ພໍ່ໄດ໋ບັດນີ້ເນາະ ຕັດສິນໃຈເອົາ. ແມ່ນແລ້ວເນາະ ສະບາຍ. ແມ່ນ. ເທົ່າໃດເຈົ້າກໍພິຈາລະນາເອົາ ພຸ້ນກໍລູກ ພີ້ກໍເມຍ. ວ່າເຮົາຊິເວົ້າວ່າໃຫ້ເລືອກເອົາ ມັນກໍບໍ່ໄດ້ເນາະ ຄົນຍັງມັກກັນຢູ່ ເຮັດແນວໃດຊັ້ນ ເລືອກບໍ່ໄດ້ແລ້ວ ເລືອກບໍ່ໄດ້ເດ້. ເຮົາເປັນຄົນກາງ ເຮົາຕ້ອງຢູ່ເບິດສອງນະ ເຈົ້າກໍເລືອກເອົາໝົດສອງຫັ້ນແຫຼະ. ອັນນີ້ມັນຢູ່ທີ່ວ່າເຈົ້າຄຸຍກັນນັ້ນນະ. ແມ່ນບໍ່ອ້າຍຈ້ອຍ? ແມ່ນບໍ່ອ້າຍຈ້ອຍ? ຄົນບໍ່ຄ່ອຍປາກປານໃດ. ໜ້າສົງສານເນາະ. ເຫັນແລ້ວກໍໜ້າສົງສານ. FC ສົງສານອ້າຍຈ້ອຍຫຼາຍໄດ໋ປ້າຈ້ອຍ. ກໍອີ່ຕົນລາວຢູ່ທີ່ວ່າຢາກຄ້າຂາຍກັບເງິນທຶນກໍບໍ່ມີ ກໍສູ້ຕໍ່ໄປນັ້ນແຫຼະ ຄ່ອຍຫາໄປ ໄດ້ສ່ຳໃດກໍເອົາສ່ຳນັ້ນ ສ່ຳເຮົາຫາໄດ້ເນາະ. ຫາເອົາ ໄປຄ້າຂາຍເອົາ ສຸ່ມໄກ່ສຸ່ມການີ້ ຈະເຮັດຈັ່ງໃດ? ເອົາ ວັນນີ້ແລ້ວ ຄັນໄດ້ໄປແລ້ວຊິເອົາໄປນຳ. ຊິເອົາໄປ ໄປທາງໃດແລ້ວວ່າຊິເອົາໄປນຳ? ຄັນວ່າບໍ່ໄດ້ຢູ່ນຳກັນກໍໄດ້ເອົາເມືອໄວ້ຢູ່ເຮືອນ ບໍ່ໄດ້ເມືອໄວ້ຄັງໄກ. ຄັນວ່າບໍ່ໄດ້ໄປອີກອະ ປານນີ້ ປານນີ້ ມັນຊິບໍ່ໄດ້ອອກຖິ້ມຊື່ໆບໍ່ຊັ້ນ? ໂອ້ ບໍ່ດອກ ບໍ່ຕິດກັນ. ບໍ່ໄດ້ຢູ່ນຳກັນກໍເມືອໄວ້ຄັງໄກ່ຢູ່ເຮືອນ ຊື້ໄກ່ມາລ້ຽງ. ຫາເງິນຊື້ໄກ່ຊື້ກາມາລ້ຽງເນາະ ພໍໄດ້ແບບຫາອາຊີບເຈົ້າຂອງ. ຄັນໄດ້ຢູ່ນຳກັນກໍມີໂອກາດກໍຫາເງິນຊື້ເອົາເນາະ ໄກ່ກາກໍໄດ້ ຊິເປັນຫຍັງ. ເຮົາບໍ່ໄດ້ວ່າດອກວ່າຊິບໍ່ໃຫ້ຢູ່ນຳກັນ ໃຫ້ຢູ່ນຳກັນຄືກັນນັ້ນແຫຼະ. ແລ້ວແຕ່ວ່າຄົນເຮົາມັກກັນຮັກກັນ ມັນກໍເວົ້າບໍ່ໄດ້ເນາະ ຕູ້ຄຳໄພ. ແມ່ນ. ຊິໃຫ້ເຈົ້າຕັດສິນໃຈປຸບປັບປຸບປັບ ມັນກໍບໍ່ໄດ້ ມັນກໍ ໂອ້ຍ ໃຈມັນຍັງຮັກຢູ່ ເຮັດຈັ່ງໃດ ດີກໍເຫັນ ຊົ່ວກໍເມຍເຈົ້າຂອງ ດີກໍເມຍເຈົ້າຂອງ ເຮັດຈັ່ງໃດຊັ້ນ ແມ່ນລະຫວາ ຂ້ອຍເວົ້າ. ແມ່ນແລ້ວ ບ່າວຈອຍ. ໃຫ້ອະໄພກັນ ແລ້ວກໍຄຸຍກັນ ປຶກສາກັນວ່າຊິປ່ຽນຊິແປງກໍປ່ຽນ ແນວໃດພໍປ່ຽນໄດ້ກໍປ່ຽນ ບໍ່ໄດ້ບອກດອກວ່າ ມື້ນີ້ ມື້ນີ້ໂລດປ່ຽນ ມັນເປັນໄປບໍ່ໄດ້. ຄົນເຮົາມັນຕ້ອງໃຫ້ໂອກາດກັນ. ບາງເທື່ອບາງທີກໍປ່ຽນໄດ້ຢູ່ ມື້ນີ້ ມື້ນີ້ ແຕ່ວ່າເຖິງໄປກໍເປັນອີກ. ບໍ່ແລ້ວ ຄ່ອຍ ຄ່ອຍປ່ຽນເທື່ອລະໜ້ອຍຫັ້ນນະ. ປ່ຽນປັບດຽວນີ້ນະ ມັນປ່ຽນໄດ້ ແຕ່ວ່າປ່ຽນ ປ່ຽນໄດ້ຊົ່ວຄາວເດ້. ບໍ່ແລ້ວ ມັນຕ້ອງຄ່ອຍປ່ຽນໄປ ແລ້ວປ່ຽນໄປແລ້ວກໍປ່ຽນໄປເລີຍເດ້ ບໍ່ແມ່ນຊິປ່ຽນແລ້ວຍັງຄືເກົ່ານະ ມັນກໍຊ່ຳວ່າບໍ່ໄດ້ປ່ຽນແລ້ວ. ແມ່ນແລ້ວວະ ຄັນຢາກໃຫ້ປ່ຽນກະເດັດຂາດແລ້ວບໍ່ເຈົ້ານະ? ເຈົ້າກໍມັກຄົນເດັດຂາດໂລດເນາະ. ແມ່ນ ຄັນບໍ່ເດັດຂາດນີ້ມັນແບບຄາຈິດຄາໃຈ. ສະພາບ ບໍ່ເຈົ້າສະພາບນັ້ນ ພໍແລ້ວ. ເອົ້າ ເຈົ້າບໍ່ໄດ້ສະພາບແລ້ວ ຈັ່ງໃຫ້ຂ້ອຍສົ່ງໃຫ້ເນາະ. ດຽວມັນຊິເຕັມ. ສ້າງເປັນບ່າວຈອຍ Channel ເນາະ. ບ່າວຈອຍ ໃຫ້ຕູ້ວິຍະບອດມາຖາມໃໝ່. ຖາມ ເຂົ້າໄປຖາມລາວເດ້. ສ້າງເປັນອີ່ຫຼີອັນນີ້ເນາະ. ເຫັນລາວກະອີ່ຕົນລາວ. ຕົນບໍ່? ອີ່ຕົນ ຄົນເຮົາເນາະ ຄົນຄືກັນນີ້ອີ່ຕົນ ຄົນແບບລາວກໍເປັນຄົນທີ່ບໍ່ປາກບໍ່ເວົ້າ ຄືກັບຂ້ອຍນັ້ນແຫຼະ ບໍ່ປາກບໍ່ເວົ້າ ບໍ່ຕີ ໝູ່ຊິເວົ້າຫຍັງກໍຊ່າງ ຢູ່ແບບເໝືອນແບບພະ ຄືຕໍໄມ້ ນີ້ບໍ່? ອັນນັ້ນຫັ້ນນະ ພະເພິ່ນເທດນະ ແມ່ນ ຄືຕໍໄມ້ນີ້ບໍ່? ບໍ່ປາກບໍ່ຫຍັງ ໃຜຊິເຮັດແນວໃດກໍຢ່າບໍ່? ເພິ່ນຊິເຮັດແນວໃດກໍຊ່າງ ເພິ່ນຊິດ່າຊິປ້ອຍກໍຢູ່ຊື່ໆ ລາວກໍໄດ້ແບບເປັນຄົນທີ່ວ່າເໝືອນພະອິດພະປູນ. ວ່າແຕ່ຊຶ້ງແທ້ບໍ່ຈອຍ. ເອົ້າ ເມືອບ້ານແມ່ເຖົ້າ ເພິ່ນບໍ່ໄດ້ບອກໄປແຕ່ງໄປຫຍັງບໍ່? ເພິ່ນບອກຢູ່ເນາະ. ເພິ່ນວ່າຢູ່ເນາະ. ວ່າຢູ່. ແລ້ວເຈົ້າວ່າຈັ່ງໃດຊະບັດນີ້ກັບເພິ່ນນະ? ວ່າມີແຕ່ວ່າຫາເງິນກ່ອນ. ຫາເງິນຫາຄຳໄດ້ຊະກ່ອນ. ແມ່ນ. ຕອນນີ້ບໍ່ທັນມີເນາະ. ແມ່ນ. ຍັງດີແຕ່ບໍ່ທັນໄດ້ແຕ່ງ. ເພິ່ນກໍບອກຢູ່ເນາະ ທາງພໍ່ເຖົ້າແມ່ເຖົ້າກໍວ່າ ແລ້ວເພິ່ນໃຫ້ເວລາບໍ່ ຫຼືວ່າແນວໃດ? ເພິ່ນບໍ່ໄດ້ໃຫ້ ເພິ່ນມີແຕ່ວ່າຍາມຫາເງິນຫາຄຳໄດ້ຈັ່ງມາ ມາແຕ່ງມາຫຍັງ. ຍາມຫາເງິນຫາຄຳໄດ້ຈຶ່ງມາເຮັດໃຫ້ມັນຖືກຮີດຖືກຄອງ. ແມ່ນ. ທາງພໍ່ເຖົ້າແມ່ເຖົ້າ ພີ່ນ້ອງເອີຍ. ໂອ້ຍ ບ່າວຈອຍເຮັດຫຍັງນີ້ ເອົາຫີນແຮ່ເຂົ້າຫູ ແນວນີ້ກໍເຮັດ ບ່າວຈອຍ. ຖາມໄດ້ໄໝ ວ່າຊິເຮັດຊື່ໆ ເວລາໝູ່ຖາມ ຖາມລາວແດ່ ອີ່ຕົນລາວຢູ່ບໍ່ ຕົວໄປ ອີ່ຕົນຢູ່. ຈັກຊິເຮັດແນວໃດເນາະ. ແມ່ນ. ລາວກໍເປັນຄົນແບບວ່າຊື່ໆ ເວົ້າໄປກະເຫັນໃຈລາວຢູ່ ນ້ອງເອີຍ. ຄືແບບນີ້ແຫຼະ ບັດເຫັນ ບັດເມຍບັດເປັນອີກແບບໜຶ່ງ ບັດຜົວອີກແບບໜຶ່ງ. ທີແລກກໍຄືວ່າດີໆຢູ່ເນາະ. ແມ່ນ. ທີ່ເຮົາເບິ່ງກໍຄືວ່າ ລາວກໍເປັນຄົນແບບວ່າ FC ເພິ່ນກໍຍ້ອງຫຼາຍຫັ້ນນະ. ສຸດທ້າຍມາມັນກະ ເປັນແນວນີ້ເນາະ. ເປັນຄົນລະແບບກັນເລີຍ ຈາກໜ້າມືເປັນຫຼັງມືເລີຍບາດ. ລາວມາຢູ່ໃນເມືອງໃນນາ ບາງເທື່ອກໍອາດຈະເຈີ ໄອ້ແສງສີບໍ່? ບໍ່ ເຈີໝູ່ເຈີພວກ ແບບຄົນທີ່ລາວເຄີຍລຶ້ງ ໝູ່ເກົ່າລາວກໍມີ. ເພາະວ່າໄປຢູ່ນຳທາງອ້າຍຈອຍເປັນເກືອບປີ ບໍ່ເຄີຍອັນວ່າຊິກິນເຫຼົ້າເນາະ. ເຈົ້າບໍ່ໄດ້ເຄີຍເຫັນລາວກິນບໍ່ ຕັ້ງແຕ່ເອົາກັນມານີ້ ຫຼືວ່າກິນຢູ່? ຮະ? ກິນກໍກິນຢູ່ ກໍທຳມະດາ. ແບບວ່າກິນເປັນບຸນເປັນງານແບບນີ້. ແມ່ນ. ອັນນີ້ເຈົ້າຖາມລາວຢູ່ບໍ່ວ່າ ເຈົ້າ ລາວຄິດຫຍັງຫຼາຍ ລາວຈັ່ງມາກິນແບບນີ້? ລາວຄຽດອີ່ຫຍັງເນາະ? ລາວຄຽດຫຍັງບໍ່? ລາວຄິດຫຍັງບໍ່? ເຈົ້າເຄີຍຖາມຢູ່ບໍ່? ຖາມ ລາວບໍ່ບອກ. ລາວບໍ່ບອກ. ອ້າວ ສົມມຸດວ່າລາວບໍ່ບອກ ແລ້ວລາວກໍບໍ່ມີຄົນຮູ້ ຄົນອື່ນຮູ້ຈັກໄດ້ວ່າຄິດຫຍັງເນາະ. ແມ່ນ. ວ່າຄິດຫຍັງ ວ່າເປັນຫຍັງນະ. ເນາະ ນີ້ແຫຼະພີ່ນ້ອງເອີຍ ທາງພໍ່ຈ້ອຍເພິ່ນກະບໍ່ຮູ້ວ່າເມຍຄິດຫຍັງ ວ່າຄຽດຫຍັງ ຊິກິນເຫຼົ້າກິນອັນນັ້ນ ກິນ ຄັນວ່າຄຽດວ່າອັນນັ້ນກະບໍ່ກິນທຸກວັນກະບໍ່ເປັນຫຍັງເນາະ. ອັນນີ້ລາວກໍກິນລຽນຕິດກັນມານະ ຖ້າວ່າກິນເປັນເວລາມັນກະອີກແບບໜຶ່ງເນາະ ຖືກໄປ. ແມ່ນ. ອັນນີ້ບັດກິນແບບຈົນຫົວປັກຫົວປຳ ຈົນຈຳບໍ່ມີສະຕິຫັ້ນນະ. ຄົນເຮົາຖ້າວ່າກິນມີສະຕິມັນກໍອີກເລື່ອງໜຶ່ງ. ນີ້ເຮັດຫຍັງບໍ່ມີສະຕິກໍບໍ່ຈັກນະຊິເວົ້າແຫຼະ. ເຈົ້າກໍເຄີຍຢູ່ບໍ່ແບບນີ້? ເຄີຍກິນຢູ່ບໍ່? ບໍ່ ບໍ່ ຂອງພວກນີ້ບໍ່ເອົາເຂົ້າປາກເລີຍ. ດີແລ້ວ ແລ້ວມັນຊິໄດ້ແບບຄົນໜຶ່ງອັນນັ້ນກະບອກສອນກັນເອົາຫັ້ນແຫຼ້ວ. ໂຕໃດລາວປ່ຽນໄດ້ກໍໃຫ້ລາວປ່ຽນ, ໂຕໃດລາວປ່ຽນບໍ່ໄດ້ກໍ ແນວໃດພໍປ່ຽນກໍປ່ຽນແລ້ວ ອັນຈັ່ງໃດບອກລູກບອກເມຍເອົາ ສອນເອົາ ເພາະວ່າເຈົ້າກໍຍັງຮັກລາວຢູ່ລະຫວາ ເຈົ້າກໍຮັກລາວຢູ່ລະຫວາ ຍັງຮັກຢູ່ລະຫວາ. ນີ້ແຫຼະພີ່ນ້ອງເອີຍ ຄົນເຈົ້າຮັກກັນກໍບອກກັນ ໂຕໃດມັນຖືກ ໂຕໃດມັນຜິດ. ອ້າວ ຄືວ່າແນວນັ້ນບາດນີ້ ທາງ ຫຍັງບາດນີ້? ຄືວ່າ ເອົ້າ ກະເຈົ້າວ່າເຈົ້າມີເລື່ອງຢາກເວົ້ານຳມື້ນີ້ເນາະ. ມີເລື່ອງຢາກເວົ້ານຳກະມາເວົ້າກັນ ມາແລ້ວເຫັນເຈົ້ານອນ. ນີ້ແຫຼະພີ່ນ້ອງເນາະ ຊີວິດຂອງອ້າຍຈ້ອຍ ນີ້ແຫຼະເມຍເຈົ້າ ລາວບໍ່ມີສະຕິເວລາກິນ. ສູບຢາແລ້ວກ່ອນຈະອອກມາເວົ້າເນາະ. ໂອເຄ ໂອເຄ ນັ້ນແຫຼະ ຄືເຂົາເວົ້າແຫຼະ ກິນມັນບໍ່ມີສະຕິເນາະ ຄືກັບໃຜ. ແມ່ນ. ໂອເຄ ໂອເຄ ສູບຢາແລ້ວເຈົ້ານະ ສູບຢາເນາະ. ນັ້ນແຫຼະ ມັນບໍ່ມີສະຕິເວລານັ້ນແບບນີ້ແຫຼະ. ດຽວໃຫ້ລາວສູບຢາແລ້ວກ່ອນ. ດຸເດືອດຈິງໆ ຄືອັນນັ້ນແທ້ນະ. ເດືອດຈິງໆ ຄືສຽງແບບລາວຮ້າຍແທ້ນະ. ສຽງເດືອດໄດ໋. ຂ້ອຍທຳທີ່ກຳລັງວ່າຊິລຸກແລ່ນ. ເຮັດແນວໃດຊັ້ນນະ ອັນ ຄືເວົ້າຕາຢ້ານແທ້. ເມຍເຈົ້າຄືເວົ້າເປັນຕາຢ້ານຂຶ້ນຄູ່ມື້ແທ້ ລຸງຈ້ອຍ ຄູ່ມື້ນີ້ ເວົ້າກັບເຈົ້າກໍແບບນີ້ບໍ? ຂ້ອຍເລີ່ມມາໃກ້ເຈົ້າກໍບໍ່ໄດ້ແລ້ວເດ້ ຕໍ່ໄປຊິເວົ້າພຽງແຕ່ມາໃກ້ເມຍລາວ. ມັນເປັນແບບນີ້ເນາະ ບ່າວຈ້ອຍ. ຍອມຄືກັນແລ້ວ. ໂອເຄ ຂ້ອຍກໍຊິຈົບຄລິບໄວ້ກ່ອນແຫຼະພີ່ນ້ອງເອີຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີແມ່ FC ເນາະ. ສະຫວັດດີ ສະບາຍດີ. ບ່າວຈ້ອຍລາວກໍຍອມ ໃນເມື່ອເປັນແບບນີ້ເນາະ ໃນເມື່ອເປັນແບບນີ້. ຈັກຄວາມຊິເຮັດບໍ່ ນ້ອງບ່າວຈ້ອຍ? ແມ່ນ. ເຈົ້າຮູ້ຈັກບໍ່ແນວຊິເຮັດ? ປ່ຽນນັ້ນເດ້ ຂອງຂ້ອຍເດ້ ຂອງຂ້ອຍບໍ່ຕົວນີ້. ເນາະ ອ້າຍຈ້ອຍ ລາວຕື່ນແລ້ວ ອ້າຍຈ້ອຍ. ລາວມີຫຍັງຢາກເວົ້ານະ ມື້ນີ້ນະ ລາວຈຶ່ງໂທຫາທີມງານໃຫ້ມາ. ແມ່ນແລ້ວ. ບໍ່ຢາກຄື ບໍ່ຈັກຄືກັນບໍ່? ເຈົ້າບໍ່ໄດ້ຮູ້ນຳບໍ່ໄດ້? ບໍ່ຮູ້ຈັກ ເຂົາເຈົ້າເພິ່ນຢາກເວົ້າຫຍັງ. ອ້າວ ຊັ້ນແຕ່ຂ້ອຍກໍແຮງບໍ່ກ້າເຂົ້າມາແລ້ວເນາະ. ແມ່ນ ຂ້ອຍເຂົ້າມາໂລດເດ້ ຂ້ອຍມາຫາອ້າຍຈ້ອຍ ຂ້ອຍບໍ່ໄດ້ຢ້ານເດ້ເມຍເຈົ້ານະ. ນີ້ພັດໂທກັນເຂົ້າມາແລ້ວພັດຮ້າຍກັນ. ເບິ່ງ ຂ້ອຍຊິເຂົ້ານັ່ງນຳ ຖາມອ້າຍຈ້ອຍນີ້. ອ້າຍຈ້ອຍ ເຮົາຊິເວົ້າແບບນີ້ກັບເຈົ້ານະ. ໄປບ້ານໃດເຈົ້ານີ້? ແຖວຄິວລົດ. ຂາຍແຖວຄິວລົດ? ແມ່ນ. ຂາຍແຖວຄິວລົດກໍໄດ້ເສີຍ. ເຈົ້າບໍ່ໄປ ຫຼືໄປເບິດສອງ? ຖືວ່າເລີ່ມຕົ້ນໄດ້ດີພີ່ນ້ອງເນາະ. ໂອ້ ໄປຂາຍຄິວລົດມັນກໍໄດ້ຫັ້ນແຫຼະເນາະ. ແຕ່ວ່າຢ່າງໜຶ່ງ ລອງຄິດກ່ອນ ຢ່າງໜຶ່ງທີ່ ເດືອດແລ້ວ ລາວກຳລັງຕື່ນຕອນນີ້ນະ ລາວສູບຢາກ່ອນ ລາວຈັ່ງຊິອອກມາເວົ້ານຳ ວ່າບໍ່ໄດ້ ໄດ້ຍິນແລ້ວ ມີແນວຊິເວົ້າຢູ່ລາວວ່າເນາະ. ແມ່ນ ຈັກແມ່ນຫຍັງແລ້ວ ມີແນວຊິເວົ້າ. ເຈົ້າຮູ້ຢູ່ບໍ່ ຫຼືບໍ່ຮູ້ເລີຍ? ອຶ້ງເລີຍບໍ່ເຈົ້າຕອນນີ້? ວ່າດອກຊິອຶ້ງ ອຶ້ງ ຊ່ຳນີ້ຊິອຶ້ງ. ແຕ່ເຂົາຈະເວົ້າຫຍັງກໍບໍ່ຈັກ. ລາວກໍຊິມີແຫຼະແນວລາວເວົ້າເນາະ ບ່າວຈ້ອຍ Channel. ຄັນສົມມຸດວ່າມື້ອື່ນລາວກິນເບຍອີກເດ້ ເຈົ້າເຮັດນະ ເຈົ້າຊິຮ້າຍລາວບໍ່ບາດນີ້? ກ້າຮ້າຍລາວບໍ່? ກ້າ ກ້າຮ້າຍຢູ່. ກ້າຢູ່ ເອີ ຮ້າຍໂລດ ຕ້ອງກ້າ. ແມ່ນ ເປັນຜູ້ຊາຍເນາະ ຮ້າຍໂລດໃດ໋. ຈອຍ ອັນນີ້ເປັນແບບຢ່າງແຮງເຕັກນີ້ ລາວຕີໂລດເດ້ເມຍ. ຢ່າໄປເວົ້າ ມັນບໍ່ໄດ້ແມ່ນ. ໃຜຊິໄປຕີ? ເວົ້າຫຍອກຊື່ໆ ວ່າ ໃຜຊິຕີເມຍເນາະ. ບໍ່ຕີ ໃຜຊິໄປຕີເມຍ ເວົ້າໄປໂລດໆເລີຍ ແຮງແພງແລ້ວ. ຂ້ອຍເປັນຄົນແພງລູກແພງເມຍ. ເວົ້າຫຍອກ ບ່າວຈອຍເອີຍ ເຈົ້າກໍໄດ້. ອັນນີ້ ລາວເວົ້າວ່າຢ່າໄປຖ່າຍ ລາວວ່າຄືນີ້ເນາະ. ລາວຮ້າຍບໍ່ ບ່າວບອນ? ລາວເວົ້ານຳໃຜຊະນະ? ເວົ້ານຳເອື້ອຍໄລ. ເດືອດອີກແລ້ວ ເດືອດແລ້ວ. ລາວບໍ່ຢາກເຂົ້າກ້ອງ ເມຍລຸງຈອຍ. ຮະ? ເນາະ ບ່າວຈອຍເນາະ. ເອົ້າ ບ່າວຈອຍພັກຜ່ອນບາດນີ້ ບ່າວຈອຍເດີ ໃຫ້ບ່າວຈອຍພັກຜ່ອນກ່ອນ ພີ່ນ້ອງເອີຍ. ນີ້ລະ ໄປແມ ໄປຫາເມຍເຈົ້າ ໄປເບິ່ງດູເມຍເຈົ້ານະ. ຮະ? ເອີ ໄປຢູ່ນຳເມຍເຈົ້າກ່ອນນະ. ເມຍຖາມຫາເຈົ້າໄດ໋ ໄປ ລາວຊິອາລະວາດນະ. ແມ່ນແລ້ວ. ໄປ ເຂົ້າໄປນຳເມຍເຈົ້າກ່ອນ. ນີ້ລະພີ່ນ້ອງເອີຍເນາະ ທີມງານຢ້ານຕອນນີ້ ທີມງານຢ້ານແບບເມຍລາວບໍ່ຄ່ອຍອັນນັ້ນດີປານໃດຫັ້ນນະພີ່ນ້ອງເນາະ ສະຕິຢາກຂາດໆເຂີນໆແດ່ໃນຕອນນີ້ຫັ້ນນະ ຢາກໃຫ້ລາວປັບຕົວກ່ອນວ່າຊັ້ນຊະ. ພີ່ນ້ອງເນາະ ນີ້ລະຊີວິດຂອງອ້າຍຈອຍ ວ່າໃດກະຊິເກີດຫຍັງຂຶ້ນກະຊິເກີດ ພີ່ນ້ອງເອີຍເນາະ. ທີ່ແຕ່ເຮົາຢູ່ຫໍພັກຫໍເຊົ່າລາວນີ້ລະ ແຕ່ລະມື້ ສ່ຳນີ້ລະຊີວິດ ເຮົາກໍມາຕິດຕາມສະຖານະການນຳກັນວ່າຊິເປັນແນວໃດຕໍ່ໄປເນາະ. ມາທາງອ້າຍລາວພ້ອມ ມື້ນີ້ເອື້ອຍໄລພ້ອມ ມາເບິດທີມງານວ່າຊັ້ນຊະເນາະ ພີ່ນ້ອງເນາະ. ເອົ້າ ໂອເຄ ພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍໂຕລາໄປກ່ອນ ພີ່ນ້ອງເອີຍເນາະ. ຂໍກ່າວຄຳວ່າສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ສະບາຍດີ.